ານບໍລິຈາກເງິນໃຫ້ຄົນທີ່ດ້ອຍກວ່າ, ຂ້ອຍຈົກເງິນຈາກຖົງຂ້ອຍ, ຂ້ອຍຖາມແທ້ ມັນມີອັນໃດທີ່ມັນບໍ່ດີ? ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ໃນລາຍການແຊບຊີດວາຣາຍຕີ້, ຊຶ່ງວ່າໃນເທບນີ້ເຮົາພາທ່ານຜູ້ຊົມມາຢູ່ທີ່ຮ້ານອາຫານເລໂທ ແລະ ເຮົາຈະມາສຳພາດແບບເຈາະເລິກກັບໜຸ່ມໂຈໂຈ້ ມິຣາໂຄ. ສະບາຍດີ. ສະບາຍດີ. ດຽວເຮົາມາເລີ່ມຍິງຄຳຖາມກັນເລີຍດີກວ່າ, ເພາະຫຼາຍຄົນຢາກຮູ້ກັນເຫຼືອເກີນເນາະວ່າ ເປັນຫຍັງຈຶ່ງຕ້ອງໂຈໂຈ້ ມິຣາໂຄ? ໂຈໂຈ້ ມິຣາໂຄ ໜ້າຈະເກີດເປັນຊື່ທີ່ເປັນຊື່ຂອງບໍລິສັດທີ່ເຮົາຕັ້ງໃນເຄືອຂອງມິຣາໂຄ ແລະ ມັນເປັນຊື່ທີ່ມ່ວນ. ຄຳວ່າມິຣາໂຄ ມັນມາຈາກຄຳວ່າປາຕິຫານ. ສະໄໝແຕ່ກີ້ທີ່ເຄີຍຢູ່ໃນຄ້າຍເພງເພງໜຶ່ງເນາະ ກໍຊິມີຊື່ໂຈໂຈ້ ແລ້ວກໍທ້າຍເພງທາງຫຼັງຊີ້ນະ. ແລ້ວກໍຫຼັງຈາກທີ່ອອກມາຈາກຄ້າຍເພງນັ້ນແລ້ວ ເຮົາກໍຢາກມີຄຳຫຍັງທີ່ມາຕິດທ້າຍຄືກັນ ແລະ ຄິດມາຕະຫຼອດວ່າຊິໃຊ້ຊື່ຫຍັງດີ, ກໍເລີຍວ່າໂຈໂຈ້ມັນກໍເບິ່ງດິບໆໂພດ, ມັນກໍເລີຍວ່າຫາສາຍຍາຕື່ມອີກໜ້ອຍໜຶ່ງຊະ ເພື່ອຈະໃຫ້ມັນຕໍ່ຍອດ, ກໍເລີຍວ່າໂຈໂຈ້ ມິຣາໂຄ. ແລ້ວເຫັນອ້າຍໂຈ້ເນາະ ໃນຫຼາຍໆບົດບາດ, ບໍ່ວ່າຈະເປັນທັງນັກຮ້ອງ, ເປັນທັງຜູ້ກຳກັບ, ເປັນທັງຜູ້ທີ່ໃຫ້ແຮງບັນດານໃຈ, ຄິດວ່າບົດບາດໂຕໃດທີ່ແມ່ນໂຕເອງທີ່ສຸດ? ບົດບາດໂຕໃດທີ່ແມ່ນໂຕເອງທີ່ສຸດ? ອ້າຍວ່າທຸກບົດບາດມັນມີຄວາມສຳຄັນຂອງມັນທີ່ແຕກຕ່າງກັນໄປ. ອ້າຍກໍມັກທຸກໆບົດບາດທີ່ອ້າຍໂຈ້ເປັນ. ອ້າຍໜ້າຈະມັກຂອງເລື່ອງຂອງແຮງບັນດານໃຈ. ການສ້າງແຮງບັນດານໃຈເປັນສິ່ງທີ່ອ້າຍໂຈ້ຮູ້ສຶກວ່າຫຼົງໄຫຼກັບມັນຫຼາຍ. ມັນເປັນການຄ້າຍໆຄືແບບວ່າປ່ຽນຄວາມຄິດ ແລະ ແນວຄິດຂອງຄົນ. ເພາະຫຼາຍໆຄົນມັກເດີນທາງທີ່ຜິດ ຫຼືວ່າຄິດທໍ້ແທ້ງ່າຍ ແລະ ຊີວິດບໍ່ຄ່ອຍຢາກສູ້. ອ້າຍໂຈ້ຄິດວ່ານີ້ຄືແຮງບັນດານໃຈທີ່ດີ. ຄຳເວົ້າດັ່ງກ່າວນີ້ມາຈາກຄວາມຄິດ, ມາຈາກໄອເດຍ ຫຼື ເຮົາໄປກັອບປີ້ໃຜມາ? ໃນຄວາມເປັນຈິງແລ້ວ ຖາມວ່າກັອບປີ້ບໍ່? ເຮົາຊິບອກວ່າເຮົາບໍ່ກັອບປີ້ເລີຍກໍເປັນໄປບໍ່ໄດ້. ມັນບໍ່ໃຊ່ຄຳວ່າກັອບປີ້, ເອີ້ນວ່າມັນເປັນການອ່ານທຸກເລື່ອງລາວ ແລະ ເຮົາຈະເອົາຄຳເວົ້າແຕ່ລະຄຳທີ່ມັນຄ້າງຢູ່ໃນສະໝອງເຮົານີ້ນະ, ໃນຫົວເຮົາໄວ້ນະ. ຖ້າວ່າກັອບປີ້ ເຂົາໃຊ້ຄຳວ່າກັອບປີ້ຢ່າງມີສິລະປະ. ມັນເປັນສິລະປະຂອງຕົວເຮົາເອງ. ຄຳເວົ້າທີ່ສ້າງຂຶ້ນມາ ມັນສິ່ງທີ່ເຮົາສ້າງຂຶ້ນມາເອງ. ຄຳເວົ້າມັນໃກ້ຄຽງກັນໝົດ. ຢ່າໃຊ້ຄຳວ່າກັອບປີ້, ບາງຄົນຕີຄວາມໝາຍຕ່າງກັນ. ແຄ່ຄຳເວົ້າບາງຄຳມັນຕ່າງກັນ, ແຕ່ຄວາມໝາຍອັນດຽວກັນກໍມີ. ອ້າຍໂຈ້ກ້າເວົ້າວ່າສິ່ງທີ່ອ້າຍໂຈ້ຂຽນທຸກຢ່າງໃນເຟສບຸກ ນັ້ນຄືການຄິດຈາກໂຈໂຈ້ ມິຣາໂຄ. ຖ້າມັນຊິໄປຊ້ຳໃຜ ກໍຄືຄວາມບັງເອີນ. ແມ່ນແລ້ວເນາະ ແລະ ແນ່ນອນວ່າເປັນຄົນດັງຕ້ອງມີກະແສແນ່ນອນ, ບໍ່ວ່າຈະກະແສດີຫຼືບໍ່ດີ ແລະ ມີອີກໜຶ່ງກະແສທີ່ບອກວ່າ ໃນເວລາທີ່ອ້າຍໂຈ້ເຮັດດີ, ບໍ່ວ່າຈະເປັນບໍລິຈາກເງິນ, ຊ່ວຍເຫຼືອຄົນ, ເປັນການສ້າງພາບ. ຕອນນີ້ນະ ອ້າຍຮູ້ສຶກວ່າການວ່າສ້າງພາບ, ຄົນເຂົາປູກຄຳວ່າສ້າງພາບເປັນດ້ານລົບເນາະ. ອ້າຍພັດຄິດວ່າການໄປສ້າງພາບເປັນສິ່ງທີ່ດີເດ້. ເພາະວ່າຍົກຕົວຢ່າງເຊັ່ນເດີ, ອ້າຍຍົກຕົວຢ່າງເຊັ່ນ ເວລາເຮົາໄປໃສ່ບາດ, ເປັນຫຍັງເຈົ້າຕ້ອງຖ່າຍຮູບລົງເຟສບຸກ? ເປັນຫຍັງເຈົ້າຕ້ອງຖືຂັນແຕ່ງຕົວງາມ ຖ່າຍຮູບລົງເຟສບຸກ? ບາງຄັ້ງຫັ້ນນະ ການໄດ້ລົງໂຊຊຽວມີເດຍ ໂພສລົງເຟສບຸກຫັ້ນນະ ມັນກໍແຄ່ບອກວ່າກິດຈະກຳທີ່ເຈົ້າເຮັດມື້ນີ້ແມ່ນຫຍັງ. ເຫດຜົນທີ່ເຂົາວ່າສ້າງພາບກໍຄືວ່າມັນມີຜົນກະທົບຕໍ່ບຸກຄົນທີສາມ ຫຼື ບຸກຄົນທີສີ່. ເຈົ້າແຕ່ງຕົວໄປໃສ່ບາດ ທຸກຄົນເຮັດໄດ້, ແຕ່ຈົກເງິນອອກມາຈາກຖົງຕົວເອງ ເພື່ອໃຫ້ຄົນອື່ນ ຖ້າເຈົ້າໃຫ້ບໍ່ໄດ້, ສິ່ງທີ່ເຈົ້າເຮັດໄດ້ແມ່ນຫຍັງ? ເວົ້າວ່າເຂົາສ້າງພາບ. ການບໍລິຈາກເງິນໃຫ້ຄົນທີ່ດ້ອຍກວ່າ, ຂ້ອຍຈົກເງິນຈາກຖົງຂ້ອຍ, ຂ້ອຍຖາມແທ້ ມັນມີອັນໃດທີ່ມັນບໍ່ດີ? ແຕ່ຂ້ອຍຊິສ້າງພາບໃນເຟສບຸກ ມັນກໍແຄ່ການໂພສກິດຈະກຳປະຈຳວັນທີ່ຂ້ອຍເຮັດ. ຂ້ອຍໄປກິນເຂົ້າກັບພໍ່ກັບແມ່, ຂ້ອຍໄປກິນເຂົ້າກັບແຟນ, ຂ້ອຍໄປກິນເຂົ້າກັບຄົນອື່ນ, ຂ້ອຍໂພສຮູບອາຫານລົງ. ເຈົ້າຄືບໍ່ບອກວ່າຂ້ອຍສ້າງພາບແດ່? ແຕ່ເວລາຂ້ອຍໂພສຮູບເອົາເງິນໃຫ້ບຸກຄົນທີສາມ, ຄົນທີ່ເດືອດຮ້ອນ, ເຈົ້າພັດບອກວ່າຂ້ອຍສ້າງພາບ. ຂ້ອຍຢາກໃຫ້ຄົນລາວທຸກໆຄົນລອງຄິດກັບຄືນມາເບິ່ງວ່າ ສິ່ງທີ່ຂ້ອຍເຮັດມັນເປັນການສ້າງພາບ ຫຼືວ່າສ້າງຄວາມດີ. ແລ້ວເວົ້າເລື່ອງຂອງວ່າຖ່າຍຮູບລົງເຟສບຸກຫຍັງຕ່າງໆ, ຫຼາຍຄົນສັງເກດບໍ່ຄ່ອຍເຫັນໂພສຮູບກັບແຟນຜູ້ຍິງ ຫຼືວ່າຄົບໃຜຢູ່. ຫຼາຍຄົນສົງໄສ ອ້າຍໂຈ້ເປັນເກ. ຫຼາຍໆຄົນຄົງໃຊ້ຄຳຕອບໄປແລ້ວລະ, ແຕ່ວ່າຕອນນີ້ກໍຍັງມີຄົນຫຼາຍໆຄົນ ຫຼາຍໆກຸ່ມທີ່ຕ້ອງຢາກຖາມວ່າເປັນຫຍັງອ້າຍໂຈ້ຄືຍັງຢູ່ເປັນໂສດ, ອ້າຍໂຈ້ເປັນເກຫວາ? ອ້າຍໂຈ້ເປັນສິລະປິນເນາະ, ເປັນຄົນຢູ່ໃນວົງການ. ການໂພສຮູບລົງ ຖ້າມີຮູບຄູ່ກັບຜູ້ຍິງເນາະ, ມັນກໍເປັນການທີ່ເຮົາບໍ່ໄດ້ດັງເຖິງຂັ້ນວ່າຄົນຈະບໍ່ຕິດຕາມເຮົາ, ແຕ່ເຮົາຮູ້ສຶກວ່າເຮົາເກງໃຈຄົນທີ່ລົມກັບເຮົາຫຼາຍກວ່າ. ທີ່ເຂົາບາງຄັ້ງເຂົາແຄ່ບໍ່ຢາກສະເໜີຕົວເອງອອກມາ, ບໍ່ຢາກບອກຄົນອື່ນວ່າຂ້ອຍເປັນຄົບກັບໂຈໂຈ້ ມິຣາໂຄເດີ, ຂ້ອຍເປັນແຟນລາວເດີ. ເວົ້າງ່າຍໆຄືເຂົາຕ້ອງການຄວາມເປັນສ່ວນໂຕ. ຖາມວ່າອ້າຍໂຈ້ເຄີຍມີແຟນບໍ່? ຮັກຜູ້ຍິງບໍ່? ເປັນເກບໍ່? ອ້າຍໂຈ້ບໍ່ໄດ້ເປັນເກເນາະ, ອ້າຍໂຈ້ຮັກຜູ້ຍິງ 100% ເຕັມ. ແລ້ວຫຼັງຈາກທີ່ຕອນນີ້ເນາະ ຮູ້ສຶກວ່າປ່ອຍຜົນງານອອກມາ, ມີຫຼາຍຄົນກໍເວົ້າມາໜ້າຫູເລີຍວ່າ ຜົນງານເພງຢືມທີ່ອ້າຍໂຈ້ທຸ່ມທຶນສ້າງຫຼາຍກວ່າ MV ອື່ນໆທີ່ຜ່ານມາ. ແມ່ນແທ້, ອັນນີ້ເລື່ອງຈິງເນາະ. ທຸ່ມທຶນສ້າງນີ້ນະ ມັນເປັນເລື່ອງຂອງ ໃຊ້ຄຳວ່າຈັ່ງຊີ້ຊະ, ອ້າຍໂຈ້ ອ້າຍໂຈ້ຢູ່ໃນວົງການນີ້ ສ່ວນຫຼາຍເຂົາຈະມັກຕີຄວາມໝາຍອ້າຍໂຈ້ວ່າ ໂຈໂຈ້ ມິຣາເຄິລ ເຮັດຫຍັງຕ້ອງໃຫຍ່ ເອົາໃຊ້ຄຳວ່າມີເງິນຫຼາຍກວ່າຄົນອື່ນວ່າຊັ້ນຊະ ເປັນຄົນທີ່ກ້າທຸ່ມກ້າສ່ຽງ. ຖາມວ່າເງິນນະ ມັນມີຄວາມໝາຍຫຼາຍກວ່າແຮງທີ່ເຈົ້າທຸ່ມໄປບໍ່? ບໍ່ມີທາງ. ຖ້າທຽບກັບແຮງຫັ້ນນະ ທຽບບໍ່ໄດ້. ຖ້າຖາມວ່າໃຊ້ບັດເຈັດໃນເງິນໂຕນີ້ຫຼາຍບໍ່? ຫຼາຍ. ອ້າຍຮັບປະກັນວ່າຫຼາຍ ເພາະທີມງານອ້າຍຫຼາຍອີ່ຫຼີ. ແລະແນ່ນອນວ່າເປັນຄົນທີ່ມີວຽກຫຼາຍແບບນີ້ ຈະມີກະແສຂ່າວຢ່າງແນ່ນອນວ່າ ອ້າຍໂຈ້ເລືອກງານ, ງານໃຫຍ່ໆຂ້ອຍໄປ, ງານນ້ອຍໆຂ້ອຍບໍ່ຮັບ. ບໍ່ໃຊ້ຄຳວ່າເລືອກງານຊະ, ເລືອກຄົນທີ່ມາຮ່ວມງານຫຼາຍກວ່າ. ແຕ່ກີ້ຕອນເຮົາເປັນນັກຮ້ອງໃໝ່ໆເນາະ ເຮົາໄປທຸກງານ ເພາະເຮົາມີຄວາມຮັກກັບມັນ. ເຮົາຮ້ອງທຸກເວທີ, ແຕ່ເວລາມັນຜ່ານໄປຫັ້ນນະ ມັນບໍ່ໄດ້ບອກວ່າເຮົາດັງຂຶ້ນແລ້ວ ມີຊື່ສຽງຂຶ້ນ ເຮົາເລືອກງານ, ບໍ່ແມ່ນ. ເຮົາໄປເຈີເຫດການ ເຫດການໜຶ່ງຫັ້ນນະ ທີ່ເຂົາບໍ່ໄດ້ຈ້າງເຮົາແມ້ແຕ່ກີບດຽວ, ແຕ່ເວລາເຮົາໄປ ເຮົາຂຶ້ນເທິງເວທີ ເຮົາຈັບໄມຂຶ້ນມາຮ້ອງເພງ ແລະເດັກນ້ອຍທຸກຄົນຫັ້ນນະ ຮ້ອງເພງນຳເຮົາໄດ້ໝົດ. ຕັ້ງແຕ່ນີ້ເປັນຕົ້ນໄປ ຂ້ອຍຈະຮ້ອງເພງໃຫ້ຄົນທີ່ຟັງເພງຂ້ອຍ ແລະມັກຂ້ອຍເທົ່ານັ້ນ. ຂ້ອຍຈະບໍ່ຮ້ອງເພງໃຫ້ຄົນທີ່ບໍ່ຮູ້ຈັກຂ້ອຍເລີຍ ແລ້ວເອົາຂ້ອຍໄປຢືນເທິງເວທີແລ້ວບອກວ່າ ໃຜຫັ້ນ. ບາງຄັ້ງຄວາມສຸກມັນເປັນຫຍັງທີ່ສຳຄັນຫຼາຍກວ່າເງິນ. ອ້າຍໂຈ້ຍິນດີສະເໝີວ່າເວທີໃດທີ່ບອກວ່າ ອ້າຍໂຈ້ ເວທີເຈົ້າຕ້ອງໄປ ເພາະທຸກຄົນຖ້າເຈົ້າຢູ່. ອ້າຍໂຈ້ບໍ່ລັງເລຕອບເລີຍວ່າຂ້ອຍຊິໄປ. ບໍ່ຕ່າງຫຍັງກັບລາຍການທີ່ສາວພິງດຳເນີນລາຍການຢູ່ຕອນນີ້. ອ້າຍດີໃຈດ້ວຍຊ້ຳໄປວ່າລາຍການນີ້ເປີດໂອກາດໃຫ້ອ້າຍໂຈ້ໄດ້ເວົ້າໃນສິ່ງທີ່ອ້າຍຢາກເວົ້າ. ມັນຂຶ້ນຢູ່ທີ່ວ່າຈຸດປະສົງເຈົ້າແມ່ນຫຍັງ. ແລະກໍຕ້ອງຂໍຂອບໃຈຫຼາຍໆເນາະ ທີ່ວ່າອ້າຍໂຈ້ມາຮ່ວມໃນລາຍການ ເພາະວ່າກະຄ່ອນຂ້າງທີ່ຈະຄິວຍາວອີ່ຫຼີເນາະທ່ານຜູ້ຊົມເນາະ. ແລະສຳລັບໃນມື້ນີ້ ດຽວສຸດທ້າຍເອົາແບບຣີແລັກກັນແດ່ເນາະ ໃຫ້ອ້າຍໂຈ້ຝາກຜົນງານເນາະ ວ່າປີໜ້າຊິມີຫຍັງມາຕ້ອນແຟນໆໃຫ້ໄດ້ຮັບຊົມກັນ. ປີໜ້າອ້າຍໂຈ້ຢາກຝາກຜົນງານກໍຄື ຝາກຜົນງານເພງ ແລ້ວກະຜົນງານຫຼາຍໆຢ່າງທີ່ຈະເກີດຂຶ້ນທີ່ຍັງເວົ້າບໍ່ໄດ້ເທື່ອ. ເພາະວ່າບາງຜົນງານຖ້າເວົ້າໄປມັນຈະເປັນສິ່ງທີ່ບໍ່ເຊີໄພຣສ໌. ທຸກໆປີໂຈໂຈ້ພະຍາຍາມຈະເຮັດສິ່ງໃດສິ່ງໜຶ່ງ ເພື່ອສ້າງສິ່ງທີ່ແຕກຕ່າງທຸກໆປີໄປເນາະ. ເຊື່ອໝັ້ນໂລດໃນປີ 2018 ພວກເຈົ້າໄດ້ມີສິ່ງທີ່ຊັອກອີກຄັ້ງໜຶ່ງກັບຄົນຊື່ໂຈໂຈ້ ມິຣາເຄິລ ແນ່ນອນ. ນັ້ນຄືຢາກຝາກ. ແລະສຳລັບມື້ນີ້ຕ້ອງຂໍຂອບໃຈອ້າຍໂຈ້ຫຼາຍໆ ທີ່ວ່າສະຫຼະເວລາ ແລ້ວກໍມາຮ່ວມເປີດໃຈໃນລາຍການຂອງພວກເຮົາເນາະ. ຂອບໃຈຫຼາຍໆ. ແລະນອກຈາກນີ້ແລ້ວເນາະ ຕ້ອງຂໍເຊີນຮັບປະທານອາຫານເນາະ ຊຶ່ງວ່າເຮົາມາຖ່າຍທຳຢູ່ທີ່ຮ້ານອາຫານເລໂທສຳລັບມື້ນີ້ເນາະ. ສຳລັບຕອນນີ້ ສາວຜິງ ແລະ ອ້າຍໂຈ້ ຂໍອະນຸຍາດຮັບປະທານອາຫານກັນກ່ອນ. ພົບກັນໃໝ່ໃນເທບໜ້າ. ສຳລັບຕອນນີ້ ສະບາຍດີ. ຢືມໃນເມື່ອຢືມກໍຕ້ອງສົ່ງຄືນ ຄົງບໍ່ອາດຝືນ ຢືມຂອງເຂົາມາ ມັນບໍ່ແມ່ນຂອງເຮົາ ເຮົາບໍ່ມີສິດເປັນເຈົ້າຂອງ ບໍ່ມີສິດຂອງ.